ລືມຊື່. ທີ່ຈິງສຳພາດໄປເມື່ອກີ້ເນາະທຸກຄົນເອີຍ. ນ້ອງອຸໄທເນາະທຸກຄົນ ມື້ນີ້ກໍມາເປັນຄັ້ງແລກ ຫຼືວ່າຄັ້ງທຳອິດທີ່ວ່າມີໂອກາດເຂົ້າມາເຮືອນຊານບ້ານຊ່ອງເພິ່ນນີ້ແຫຼະ. ນ້ອງຫຼ້າພໍຈະເປີດໃຈໃຫ້ເພິ່ນໄດ້ບໍ່? ໂດຍ ໄດ້. ແລະຄົນທີ່ຊິເຂົ້າມາຄຸຍກັບນ້ອງເນາະ ນ້ອງຫຼ້າ ມັກຄົນທີ່ເປັນປະມານໃດ? ໜ້າຕາດີ ຮູບຮ່າງສູງຂາວບໍ່ ຫຼືວ່າເປັນຄົນຫຼໍ່ບໍ່ ຫຼືແບບໃດອະ? ບໍ່ ແບບໃດກໍໄດ້. ແມ່ນເຮົາເຂົ້າໃຈກັນ. ເນັ້ນທີ່ຄວາມເຂົ້າໃຈ. ແມ່ນ. ອໍ ອາຍຸນີ້ເດ ຄິດວ່າຢາກຄຸຍປະມານຈັກປີຫາຈັກປີ? ອາຍຸໃຫຍ່ກວ່າເຮົາ. ສະບາຍດີ ສະຫວັດດີ FC ເບິດທຸກຄົນເດີ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະ ຕ່າງປະເທດເນາະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວເດີ. ມາພົບມາພໍ້ກັບສາວບຸນປຽງໃນມື້ນີ້ເນາະ ກໍເປັນເວລາ 5 ໂມງຍັງແລ້ວ ຊ່ວງແລງໆ ທຸກຄົນເອີຍ. ມື້ນີ້ທາງສາວບຸນປຽງເອງເນາະ ກໍໄດ້ເດີນທາງມາຫາສາວໂສດຫັ້ນແຫຼະ ເຊິ່ງວ່າສາວໂສດຄົນນີ້ກະເປັນສາວໂສດຄົນໃໝ່ເນາະ ຄືທາງສາວປຽງເອງກໍມາຫານ້ອງເພິ່ນເປັນຄັ້ງແລກ ຫຼືວ່າຄັ້ງທຳອິດທຸກຄົນເອີຍ. ໂດຍຂໍ້ມູນເນາະ ເລື່ອງຂໍ້ມູນ ຫຼືວ່າເລື່ອງລາຍລະອຽດຕ່າງໆ ອັນນີ້ທາງສາວປຽງກໍຊິໄດ້ເຂົ້າໄປໂອ້ໄປລົມ ຫຼືວ່າເຂົ້າໄປຖາມພ້ອມກັນກັບ FC ເທື່ອດຽວເນາະ. ຖ້າຫາກວ່າຄຳເວົ້າຄຳຈາ ຫຼືວ່າພຶດຕິກຳໃດບໍ່ເໝາະສົມ ກໍຂໍໂທດຂໍອະໄພໄວ້ກ່ອນເດີທຸກຄົນ. ສຳລັບຊ່ອງທາງຕິດຕໍ່ສາວໆແຕ່ລະຄົນ ຫຼືວ່າສາວໂສດເປີດໃຈ FC ເນາະ ສາມາດທັກຫາທາງສາວບຸນປຽງໄດ້ທາງເຟສບຸກ ຫຼືວ່າທາງລາຍຂອງສາວບຸນປຽງກໍໄດ້ເນາະ ທັກມາເອົາຊ່ອງທາງຕິດຕໍ່ຂອງສາວໂສດນຳສາວບຸນປຽງໄດ້. ຄັນວ່າໂທມາທາງເບີ ສາວບຸນປຽງອາດຈະບໍ່ໄດ້ແຈກເດີທຸກຄົນ ແຈ້ງໄວ້ກ່ອນເນາະ. ໂດຍ ສະບາຍດີ. ສະບາຍດີ. ສະບາຍດີນ້ອງ ຊິວ່າໃດ ນ້ອງຫຍັງເກາະ? ເຮົາຊື່ອຸໄທ. ສາວອຸໄທເນາະ ຄືທາງສາວປຽງເອງກໍມີໂອກາດເຂົ້າມາຫານ້ອງເພິ່ນເປັນຄັ້ງແລກເນາະ. ໂດຍ. ໂດຍ ເປັນແນວໃດປັດຈຸບັນໂສດບໍ່ນ້ອງລະ? ແມ່ນ ກະໂສດຄືເກົ່າ. ຕອນນີ້ນີ້ຖືວ່າໂສດຮ້ອຍເລີຍບໍ່? ແມ່ນ. ເມື່ອກ່ອນນີ້ຄືແບບວ່າ ກໍມີຄົນເຂົ້າມາຈີບມາຫຍັງຢູ່ບໍ່? ກໍມີຢູ່. ແຕ່ວ່າຕອນນີ້ນີ້ຖືວ່າຍັງບໍ່ມີແບບໃຜທີ່ຊິຈິງຈັງນຳບໍ່? ໂດຍ. ໂດຍ ມື້ນີ້ກໍເຂົ້າມາຕາງໜ້າ FC ແດ່ເນາະ ແລ້ວກໍຊິມາຖາມເລື່ອງລາວຕ່າງໆຂອງເພິ່ນ. ຕອນນີ້ອາຍຸຈັກປີນ້ອງລະ? ອາຍຸ 19. ຜ່ານມານ້ອງຫຼ້າເຄີຍສ້າງຄອບຄົວບໍ່? ບໍ່ເຄີຍ. ເຄີຍມີຜູ້ບ່າວແບບຄົບກັນເປັນແຟນຢູ່ບໍ່? ກະເຄີຍມີ. ແຕ່ລະຄົນນີ້ແບບວ່າຄົບກັນດົນບໍ່? ຄຸຍກັນດົນຢູ່ບໍ່ກັບແຟນນີ້? ບໍ່. ຄົບໄດ້ແຕ່ຄົນດຽວ ແລ້ວກະເລີກກັນຕັ້ງແຕ່ເຮັດເຮືອນ. ຄືຄວາມໝາຍວ່າເຄີຍມີແຟນມາຄົນດຽວຕັ້ງແຕ່ເປັນສາວມາ? ແມ່ນ. ປາໂທ້ ຄົນກໍຄືວ່າຜູ້ຈົບຜູ້ງາມເນາະ ຫາກໍເຄີຍມີແຟນຄົນໜຶ່ງວ່າຊັ້ນຊະ ອາຍຸ 19 ນີ້ໄດ໋. ແມ່ນ. ນ້ອງຫຼ້າເຂົ້າໂຮງຮຽນຢູ່ບໍ່ຕອນນີ້? ເຮົາເຊົາຮຽນແລ້ວ. ໂອ້ ເປັນແນວໃດ? ແຕ່ກີ້ກະຊ່ວງໂຄວິດກະບໍ່ມີລົດ ບໍ່ມີເງິນ ກະເລີຍອອກ. ມັນຢູ່ໄກ. ໄກຈາກເຮືອນນີ້? ແມ່ນ. ໄປເຂົ້າກະແຖວຫຼັກ 8 ພຸ້ນແຫຼະ ໂຮງຮຽນ ມ. ໂອ້ ຄືນ້ອງຫຼ້າຮຽນຈົບມັດທະຍົມເປັນທີ່ ບໍ່ແມ່ນ ຈົບປະຖົມແລ້ວ? ແມ່ນ. ແຕ່ບໍ່ມີເງິນໄປຕໍ່ມັດທະຍົມກະເລີຍເຊົາບໍ່? ເຮົາກະຮຽນຈົບ ມ.2 ຂຶ້ນ ມ.3 ແລ້ວເສັງແລ້ວ ແລ້ວກະຊ່ວງໂຄວິດກະເລີຍບໍ່ໄດ້ໄປ ກະເລີຍອອກ. ຕັ້ງແຕ່ອັນຊ່ວງໂຄວິດ ຕອນອັນໂຄວິດລະບາດໃໝ່ໆ ບໍ? ແມ່ນ. ເຊົາຕັ້ງແຕ່ຕອນນັ້ນມາຮອດຕອນນີ້? ໂດຍ. ໂອ້ ກະໄດ້ໄປເຮັດວຽກເຮັດງານຢູ່ບໍ່ນ້ອງຫຼ້າ? ກະໄປຢູ່. ເຄີຍໄປເຮັດວຽກຫຍັງແດ່? ໄປເຮັດວຽກຕັດຫຍິບ. ປັດຈຸບັນນີ້ເດຊະ ກະຍັງເຮັດບໍ່? ບໍ່ໄດ້ໄປ ບໍ່ມີໃຜຢູ່ນຳແມ່ເຖົ້າ. ແຕ່ກີ້ມີຄົນຢູ່ຫຼາຍກະໄປ. ໂດຍ. ໄປໃສເບິດແລ້ວອ້າຍເອີຍນ້ອງຊະ? ນ້ອງກະມີແຕ່ຜູ້ນ້ອຍໆ. ນ້ອງຫຼ້າເປັນລູກຄົນທີເທົ່າໃດນີ້? ເຮົາເປັນລູກກົກ. ເຈົ້າຫັ້ນ? ແມ່ນ. ມີນ້ອງຈັກຄົນນ້ອງຫຼ້າ? ມີນ້ອງສອງຄົນ. ຍິງຫຼືຊາຍ? ມີແຕ່ຜູ້ຊາຍ. ອໍ ເປັນຍິງດຽວ. ແມ່ນ. ຫຼືວ່າສາວດຽວເນາະທຸກຄົນ. ຄືເຈົ້າເປັນຄົນ ຊິວ່າເບິ່ງແຍງເພິ່ນ. ໂດຍ. ແມ່ບໍ່ ນ້ອງຫຼ້າເວົ້າກີ້ນີ້? ແມ່ນ. ເຖົ້າພໍ່ກັບເຖົ້າແມ່ຍັງຢູ່ນຳກັນບໍ່? ເຖົ້າເສຍແລ້ວ. ຕອນນີ້ນີ້ເຈົ້າຢູ່ກັບແມ່ຕາມລຳພັງ? ຢູ່ກັບແມ່ເຖົ້າ ແລ້ວກໍນ້ອງສອງຄົນ. ອໍ ຄວາມໝາຍວ່າພໍ່ແມ່ເດຊະນ້ອງລະ? ເພິ່ນໄປໄທ ໄປເຮັດວຽກຢູ່ໄທ. ແລ້ວເຈົ້ານີ້ອາໄສຢູ່ກັບອັນແມ່ເຖົ້າເພິ່ນ? ແມ່ນ ຢູ່ກັບແມ່ເຖົ້າ. ເພິ່ນໄດ້ອາຍຸເທົ່າໃດຕອນນີ້? ແມ່ເຖົ້າບໍ? ແມ່ນ. ເພິ່ນກໍ 70 ແລ້ວ. ເຂົ້ານ້ຳຊ່ຳປາບໍ ຫຼືວ່າກັບເຂົ້າກັບນ້ຳ ໜຶ້ງເຂົ້າໜຶ້ງນ້ຳອີ່ຫຍັງນີ້ແມ່ນນ້ອງເຮັດເບິດເລີຍບໍ? ໂດຍ. ອໍ ຄືຢູ່ເຮືອນຈັ່ງຊີ້ນີ້ ນອກຈາກເບິ່ງແຍງແມ່ເຖົ້າເພິ່ນແລ້ວ ເຮັດຫຍັງອີກບໍ່? ເປັນອາຊີບເສີມຢູ່ບໍ່? ບໍ່. ປັດຈຸບັນນີ້ແມ່ນວ່າຢູ່ລ້າໆເນາະ ຢູ່ນຳແມ່ເພິ່ນ ແມ່ເຖົ້າເພິ່ນວ່າຊັ້ນຊະ. ຄືແບບວ່າບ້ານໃກ້ເຮືອນຄຽງກໍບໍ່ໄດ້ມີແບບວ່າພີ່ນ້ອງພໍທີ່ຈະແບບໃຫ້ເພິ່ນເບິ່ງໃຫ້ໄດ້ບໍ່? ບໍ່ມີ. ຍາກເນາະ. ແມ່ນ. ຄັນຊິໄປຫາເງິນກໍແບບບໍ່ມີຄົນເບິ່ງເພິ່ນ. ແມ່ນ. ແບບວ່າເພິ່ນຍັງໄປມາໄດ້ບໍ່? ເພິ່ນກໍມາໄດ້ ແຕ່ວ່າເພິ່ນບໍ່ເຫັນຮຸ່ງປານໃດ. ຖ້າເຮົາໄປເຮັດວຽກກໍມີໃຜລົງຕະຫຼາດໄປຊື້ຂອງກິນ ໄປຊື້ນົມໃຫ້ນ້ອງ ເຮົາມາກໍເລີກຄ່ຳເດ້. ອັນນ້ອງຈັກປີນ້ອງຫຼ້າ ຄືຍັງກິນນົມຢູ່? ຫາກະ 5 ປີ. ກໍຍັງກິນນົມບໍ່? ແມ່ນ ຍັງກິນນົມ. ນົມອັນ ນົມຜົງນີ້ ມາຊົງນີ້? ນົມກ່ອງ. ໂອ້ ກິນນົມກ່ອງແລ້ວ. ແມ່ນ. ມີແຕ່ວ່າ ຊິວ່າແນວໃດ ກໍຢູ່ໄປເນາະນ້ອງຫຼ້າເນາະ. ໂດຍ. ຟັງເບິ່ງສະຖານະການວ່າຊັ້ນຊະ. ຄືສົມມຸດວ່າ FC ເອື້ອຍເຫັນຄລິບເນາະ ແລ້ວເພິ່ນຢາກຄຸຍ ຢາກໂອ້ລົມນຳປະມານນີ້ນະ ນ້ອງຫຼ້າພໍຈະເປີດໃຈໃຫ້ເພິ່ນໄດ້ບໍ່? ໂດຍ ໄດ້. ແລະຄົນທີ່ຊິເຂົ້າມາຄຸຍກັບນ້ອງເນາະ ນ້ອງຫຼ້າມັກຄົນທີ່ເປັນປະມານໃດ? ໜ້າຕາດີ ຮູບຮ່າງສູງຂາວບໍ່ ຫຼືວ່າເປັນຄົນຫຼໍ່ບໍ່ ຫຼືແບບໃດອະ? ບໍ່ ແບບໃດກໍໄດ້. ແມ່ນ ເຮົາເຂົ້າໃຈກັນ. ເນັ້ນທີ່ຄວາມເຂົ້າໃຈ. ແມ່ນ. ອໍ ອາຍຸນີ້ເດ ຄິດວ່າຢາກຄຸຍປະມານຈັກປີຫາຈັກປີ? ອາຍຸໃຫຍ່ກວ່າເຮົາ. 20 ຂຶ້ນໄປບໍ? ໂດຍ. ຮອດຈັກປີບັດນີ້ນ້ອງຫຼ້າ? ຈັກປີກໍໄດ້ ເພາະວ່າເຮົາກໍບໍ່ໄດ້ວ່າ. ຄືຖ້າສົມມຸດວ່າອາຍຸຫຼາຍເນາະ ແຕ່ວ່າເພິ່ນກໍຍັງດູດີ ຍັງແຂງແຮງຈັ່ງຊີ້ນະ ກໍແມ່ນໄດ້ເນາະ. ໂດຍ. ແລະທັງເຖົ້າພໍ່ເຖົ້າແມ່ບໍ່ ຫຼືວ່າພີ່ນ້ອງແມ່ເຖົ້າອີ່ຫຍັງເຮົາເນາະ ເພິ່ນຊິໂອເຄບໍ່ ທີ່ວ່າເຮົາຊິຄຸຍກັບຄົນທີ່ວ່າອາຍຸຫ່າງກັນຫຼາຍ ສົມມຸດ? ໂດຍ. ເພິ່ນຊິບໍ່ວ່າບໍ່ນ້ອງຫຼ້າ? ບໍ່. ເພາະວ່າສ່ວນຫຼາຍ FC ຂອງເອື້ອຍເນາະ ເພິ່ນກໍຊິມີອາຍຸແດ່ຈັກໜ່ອຍເນາະ ກໍຊິເປັນ 30 40 50 ຫຼືວ່າ 60 ກວ່າໆກໍມີໄດ໋. ໂດຍ. ແຕ່ວ່າເພິ່ນກໍຄືວ່າຫັ້ນແຫຼະເນາະ ຍັງໂສດ ຍັງຢາກຫາແບບຫາຄູ່ຫາຄີງວ່າຊັ້ນຊະ. ອັນນັ້ນໝາຍເຖິງວ່າເລື່ອງອາຍຸກັບອີ່ຫຍັງ ຮູບຮ່າງໜ້າຕາເພິ່ນເນາະ ແລະເລື່ອງໜ້າທີ່ການງານນີ້ເດ ສຳລັບນ້ອງເນາະ ຄິດວ່າສຳຄັນບໍ່? ໂດຍ. ຢາກໄດ້ຄົນທີ່ມີອາຊີບການງານເຮັດບໍ່? ໂດຍ. ແລ້ວນິໄສເດ ຫຼັກໆນີ້ຢາກໃຫ້ເພິ່ນເປັນແບບໃດ? ກະເວົ້າຈາມ່ວນ ເວົ້າແບບເຂົ້າໃຈກັນ ບໍ່ໃຫ້ແບບວ່າເຮົາກະມັກໄປຫຼິ້ນແດ່ໜ້ອຍໜຶ່ງ. ສ່ວນຫຼາຍກະບໍ່ໄດ້ໄປຫຼິ້ນດູດອກ. ສົມມຸດໄປຫຼິ້ນນີ້ ຄືທິດໜຶ່ງນີ້ໄປປະມານຈັກເທື່ອ? ເທື່ອກະສອງເທື່ອ. ເທື່ອໜຶ່ງສອງເທື່ອ ບໍ່ໄດ້ຄ່ອຍໄປໃສ. ໄປຫຼິ້ນຂອງນ້ອງນີ້ ແບບວ່າໄປຫຼິ້ນກາງຄືນນີ້ບໍ່? ບໍ່ ໄປກາງເວັນ. ໂອ້ ໄປກາງເວັນຊື່ ໆ. ແມ່ນ. ແບບກາງຄືນນີ້ເຄີຍໄປເຂົ້າແບບວ່າໄຟແສງສີບໍ່ ທີ່ວ່າເຂົາເປັນເທັກເປັນບານີ້ ເຂົ້າຢູ່ບໍ່? ບໍ່ ບໍ່ເຄີຍໄປ. ອັນຫຼິ້ນໃນຄວາມໝາຍຂອງນ້ອງເພິ່ນນີ້ໄປຫຼິ້ນກາງເວັນເນາະ ບໍ່ແມ່ນວ່າໄປຫຼິ້ນກາງຄືນ. ບໍ່. ມັກຫຼິ້ນ ແຕ່ວ່າມັກຫຼິ້ນກາງເວັນ. ກາງເວັນນີ້ສົມມຸດວ່າໄປຫຼິ້ນນີ້ໄປຫາໃຜນ້ອງຫຼ້າ? ໄປຫາໝູ່. ຜູ້ຍິງນີ້ບໍ່ ຫຼືວ່າຜູ້ຊາຍ? ຜູ້ຍິງ. ໝູ່ຄູ່ກໍຫຼາຍຢູ່ບໍ່? ບໍ່ ສອງຄົນ. ໂອ້ຍ ກໍບໍ່ຕິເພິ່ນເນາະ ເພິ່ນກໍຍັງນ້ອຍ ທຸກຄົນກໍຢາກໄປຫຼິ້ນນຳໝູ່ນຳຫຍັງ ແບບຊຸມແຊວ ກິນໂນ່ນກິນນີ້ເນາະ ກາງວຽງກາງເວັນ. ໂດຍ ຄັນກາງຄືນນີ້ບໍ່ໄດ້ອອກເລີຍບໍ່ຊະ? ບໍ່. ເພາະມັນມືດ ທາງມັນກໍປ່ຽວ ບໍ່ໄດ້ໄປ. ໂອ້ ຄືຊິໄດ້ຢູ່ເນາະແບບນີ້ເນາະ ເພາະວ່າ ຄັນບໍ່ມີວຽກກໍບໍ່ໄດ້ໄປ. ຄັນມີວຽກຈຳເປັນກໍໄດ້ໄປກາງຄືນ. ຄືເພິ່ນໄປຫຼິ້ນກໍບໍ່ໄດ້ໝາຍຄວາມວ່າເພິ່ນໄປຫຼິ້ນກາງຄືນເດ້ທຸກຄົນ ຫຼິ້ນກາງເວັນເນາະ. ໂດຍ ຂໍຄົນທີ່ວ່າຮັບໄດ້ ຖ້າວ່າເພິ່ນໄປຫຼິ້ນໄປຫຍັງ ຄັນວ່າໄປຫຼິ້ນເນາະ ສົມມຸດເຮົາມີແຟນກໍບອກແຟນຢູ່ລະຫວານ້ອງລະ? ໂດຍ ບອກ. ມັກຢູ່ບໍ່ຄົນແບບວ່າໂທນຳ ໂທຕາມ ມັກຢູ່ບໍ່ປະມານນີ້? ບໍ່ ບໍ່ມັກເນາະ. ໂດຍ. ຢາກໃຫ້ເປັນປະມານໃດຊະ? ຢາກໃຫ້ບອກ ແລະເຂົ້າໃຈຈັ່ງຊີ້ບໍ່? ໂດຍ. ເຈົ້າຈີ້ຈຸກຈິກເກີນໄປນີ້ ກໍບໍ່ມັກບໍ່ໃນຄວາມຄິດຂອງນ້ອງ? ແມ່ນ. ຄັນບໍ່ໂທນຳ ແລ້ວກໍບໍ່ໂທຕາມເລີຍ ກໍມັກບໍ່ຊະ? ຫຼືວ່າເອົາກາງໆ? ກາງໆກໍໄດ້. ໂດຍ. ນຳແດ່ຈັກໜ້ອຍເນາະ ແບບວ່າຫວງແດ່ຫັ້ນນະ ແຕ່ກໍບໍ່ເກີນໄປເນາະ. ອັນນັ້ນສຳລັບສະເປັກຂອງໜຸ່ມໆທີ່ວ່າເພິ່ນມັກປະມານນີ້ ແລະນ້ອງເດຊະ ເປັນຄົນປະມານໃດນ້ອງລະ ນິໄສໃຈຄໍ? ເວົ້າໃຫ້ FC ຟັງແດ່. ແບບໃດກໍໄດ້. ບໍ່ ໝາຍເຖິງວ່ານ້ອງເອງເນາະ ເປັນຄົນນິໄສແບບໃດ? ເຮົາກະເປັນຄົນທີ່ແບບບໍ່ຄ່ອຍມັກປາກປານໃດ. ງຽບໆ. ໂດຍ. ໃຈຮ້ອນຫຼືໃຈເຢັນ? ເຮົາໃຈເຢັນ ບໍ່ໄດ້ໃຈຮ້ອນ. ເປັນຄົນໃຈເຢັນ. ໂດຍ. ເປັນສາວໃຈເຢັນ ແລ້ວກໍບໍ່ຄ່ອຍມັກແບບເວົ້າຫຼາຍຫຍັງຊີ້ບໍ່? ໂດຍ. ຄັນເຮົາຢູ່ນຳໝູ່ສະໜິດກໍເວົ້າຫຼາຍຢູ່ບໍ່ລະ? ກໍເວົ້າປົກກະຕິ. ກໍຄືເກົ່າບໍ່? ແມ່ນ. ບໍ່ວ່າຊິຢູ່ນຳໝູ່ສະໜິດບໍ່ ຫຼືວ່າຄືກັບເອື້ອຍນີ້ ຫາກໍເຈີກັນກໍຊິເວົ້າສ່ຳນີ້. ແມ່ນ. ດີໆເນາະ. ມື້ໜ້າມື້ໃນເນາະ ສົມມຸດວ່ານ້ອງຫຼ້າສ້າງຄອບຄົວຫຍັງຊີ້ນະ ຄືສາມາດໄປຢູ່ນຳເພິ່ນໄດ້ບໍ່? ບໍ່ໄດ້ ບໍ່ມີໃຜຢູ່ ຢູ່ພີ້ເດ້. ຕ້ອງເອົາເພິ່ນມາຢູ່ພີ້ບໍ່? ແມ່ນ. ຫຼືທ່ຽວໄປທ່ຽວມາກໍໄດ້ຢູ່ບໍ່? ແມ່ນ ທ່ຽວໄປທ່ຽວມາໄດ້ ແຕ່ວ່າໄປຢູ່ພຸ້ນເລີຍນະ ຢູ່ບໍ່ໄດ້. ເດີ ສົມມຸດວ່າເພິ່ນເນາະ ມາຢູ່ນຳນ້ອງບໍ່ໄດ້ຫຍັງຊີ້ນະ ແລະເພິ່ນຢາກມາປະມານເດືອນລະເທື່ອບໍ່ ຫຼືວ່າສອງເທື່ອ ທ່ຽວມາຫານ້ອງຫຍັງຊີ້. ໂດຍ. ຄິດວ່າຊິໂອເຄບໍ່? ໂດຍ ໄດ້. ຮັບໄດ້ເນາະ. ໂດຍ. ຕອນນີ້ນີ້ນ້ອງຫຼ້າພ້ອມສ້າງຄອບຄົວເລີຍບໍ່ ຫຼືວ່າຫາຄົນຄຸຍໄປກ່ອນ? ຫາຄົນຄຸຍໄປກ່ອນ. ແບບເຂົ້າໃຈກັນກ່ອນ ຮູ້ນິໄສກັນ. ຕອນນີ້ອາຍຸ 19 ເນາະ. ໂດຍ. ຄິດວ່າຢາກສ້າງຄອບຄົວຕອນອາຍຸຈັກປີ? 20 ປາຍ. ໃຫຍ່ກວ່ານີ້ນະຈັກໜ້ອຍວ່າຊັ້ນຊະ. ໂດຍ. ເຄີຍໄປຝັ່ງໄທຢູ່ບໍ່ນ້ອງຫຼ້າ? ບໍ່ເຄີຍ. ໂອ້ ເຄີຍໄປທ່ຽວແບບວ່າແຖວໄກ ແຖວໄກໆຢູ່ບໍ່? ບໍ່ເຄີຍໄປຈັກເທື່ອ. ມີແຕ່ຊ່ວງເຮັດເຮືອນແລ້ວ ແລ້ວເຮັດບັດວ່າຊິໄປເຮັດວຽກນຳແມ່ ແລ້ວພໍ່ເຖົ້າໂທ ກໍເລີຍບໍ່ໄດ້ໄປ. ເຮັດໄວ້ຊື່ໆ. ໂດຍໆ ຕອນນີ້ກໍຍັງບໍ່ໄດ້ມີວາງແຜນວ່າຈະໄປເຮັດວຽກເນາະ ເພາະວ່າເພິ່ນຕ້ອງໄດ້ດູແລແມ່ເຖົ້າວ່າຊັ້ນຊະ. ແລະ ຂໍອະນຸຍາດຖາມແບບເລື່ອງເກົ່າໜ້ອຍໜຶ່ງໄດ້ບໍ່ນ້ອງຫຼ້າ? ໄດ້. ຄືເລື່ອງລົດນີ້ນ້ອງຫຼ້າສົ່ງຄືນເຂົາເຈົ້າລະບໍ່? ຍັງ. ສົ່ງຄືນຮ້ານເພິ່ນລະບໍ່? ຍັງບໍ່ໄດ້ສົ່ງ. ອໍ ຍັງຢູ່ນຳນ້ອງບໍ່ຕອນນີ້? ແມ່ນ. ສົມມຸດວ່າຜ່ອນເນາະ ຜ່ອນນີ້ເດືອນເທົ່າໃດ ເຮົາເອົາເງິນໄປໃຫ້ເຂົາເຈົ້າ? ເດືອນໜຶ່ງ 5000. ຜ່ອນມາໄດ້ຈັກເດືອນແລ້ວຕອນນີ້? ຜ່ອນມາໄດ້ 2 ເດືອນ. 2 ເດືອນ ເດືອນນີ້ເປັນເດືອນທີສາມບໍ່? ແມ່ນ ເດືອນທີສາມ. ຍັງທັນໄດ້ຈ່າຍບໍ່ ຫຼືຈ່າຍແລ້ວ? ຍັງ ວັນຈັນຈ່າຍ. ຊິເບິດເດືອນແລ້ວເດ້ເນາະ ມື້ອື່ນບໍ່ເບິດເດືອນ? ແມ່ນ. ມື້ອື່ນ ບໍ່ແມ່ນ ມື້ນີ້ເນາະເບິດເດືອນ. ແມ່ນ ເບິດມື້ນີ້. ປົກກະຕິກະຈ່າຍວັນທີ 30 ແຕ່ວ່າພະນັກງານເພິ່ນບໍ່ຢູ່. ເພິ່ນກໍເລີຍໃຫ້ໄປຈ່າຍມື້ອື່ນ. ແຕ່ສຳລັບເດືອນນີ້ນີ້ແມ່ນວ່າຕຽມເງິນພ້ອມຢູ່ 5,000. ໂດຍ. ເດືອນໜ້ານີ້ເດ ສະຄິດວ່າຊິເອົາມາແຕ່ໃສອີກ? ບໍ່ຮູ້ຄືກັນ. ແຕ່ລະເດືອນນີ້ແບບວ່າເຮັດແນວໃດນ້ອງຫຼ້າ ແບບວ່າມີຄົນໃຫ້ບໍ່? ເອົານຳແບບວ່າອ້າຍເອື້ອຍນ້ອງບໍ່ໄປຈ່າຍ ຫຼືວ່າຢືມເຂົາ? ແມ່ນ ກະຊ່ອຍກັນ. ຂໍອະນຸຍາດຖາມແບບຄວາມຮູ້ສຶກ ເປັນຫຍັງຄືຕັດສິນໃຈຜ່ອນຕໍ່? ເພາະວ່າເຮົາກະກະເທີນເອົາອອກມາແລ້ວ. ເອົາອອກມາກະແພງຢູ່ ເປັນໝື່ນ. ກໍເລີຍວ່າ ຄັນແມ່ນວ່າເຮົາເຮັດອອກມາໃໝ່ ກະເອກະສານກະຍາກຫຼາຍຢ່າງ ເພື່ອເຮົາແລ່ນ. ກໍເລີຍຕັດສິນໃຈເອົາລົດໄວ້ກ່ອນ. ແມ່ນ. ພະຍາຍາມບືນກ່ອນ ຄວາມໝາຍວ່າເນາະ. ໂດຍ. ແຕ່ກໍບໍ່ຮູ້ວ່າຈຸດໝາຍປາຍທາງນີ້ຊິເປັນແນວໃດ ຊິສາມາດຜ່ອນໄດ້ບໍ່ ຫຼືວ່າບໍ່ໄດ້ນີ້ກໍຍັງບໍ່ຮູ້ບໍ? ແມ່ນ. ໂດຍ ຍາກເນາະ ເພາະວ່າຄັນຊິໄປເຮັດວຽກກໍໄປບໍ່ໄດ້ຫັ້ນນະ ຄວາມໝາຍ. ໂດຍ. ຕອນນີ້ກໍອາໄສແຕ່ພີ່ນ້ອງ ພໍ່ແມ່ ຫຼືວ່າຄົນຮູ້ຈັກຊ່ອຍກັນກ່ອນເນາະ. ໂດຍ. ລົດນີ້ແບບວ່າກະຂີ່ຫຍັງປົກກະຕິ? ແມ່ນ ປົກກະຕິ. ຂີ່ມ່ວນ. ສົມມຸດວ່າຈ່າຍບາດດຽວເນາະ ມັນລາຄາເທົ່າໃດນ້ອງຫຼ້າ? ນີ້ເຮົາກໍບໍ່ຮູ້ຄືກັນ ເພາະວ່າໃຫ້ນ້າບ່າວໄປຈ່າຍທຸກເດືອນ. ຕອນນີ້ຫາກະຜ່ອນໄດ້ 2 ເດືອນເນາະ ຊິເຂົ້າເດືອນທີ 3. ຜ່ອນຈັກປີຈັ່ງເບິດ ຄວາມໝາຍ? ເຮົາຈົດໄວ້ໃນນັ້ນ 2 ປີ. 2 ປີພຸ້ນເນາະ. ໂດຍ. ກະແພງເຕີບເນາະ ຄັນເຮົາຜ່ອນເນາະ. ແມ່ນ. ມັນບໍ່ຄືຈ່າຍສົດວ່າຊັ້ນຊະເນາະ ລາຄາມັນກະຊິເພີ່ມແດ່ຈັກໜ້ອຍ ມັນກະຊິເປັນແສນກວ່າບາດເນາະ. ໂດຍ. ຄັນ 2 ປີ 2 ປີ ແລ້ວກະຊິວ່າໃນເດືອນລະ 5,000. ໂດຍ ເດືອນລະ 5,000. ກະໄດ້ເງິນຊື້ກິນຊື້ຢູ່ຢູ່ບໍ່? ບໍ່. ໂຮມໃສ່ລົດເບິດເລີຍ. ແມ່ນ. ໂອ້ ເພາະວ່າຖ້າຈ່າຍບໍ່ຕົງເດືອນເພິ່ນກໍໄໝເດ້. ໄໝແບບໃດນ້ອງຫຼ້າ? ແບບເພິ່ນກໍປັບຂຶ້ນ ເພາະວ່າເຮົາຈ່າຍແບບເດືອນນີ້ບໍ່ໄດ້ຈ່າຍ ຈ່າຍໄປເປັນເດືອນໜ້າ ເພິ່ນກໍເລີຍປັບ ເພິ່ນກໍເລີຍເພີ່ມເງິນດອກຂຶ້ນ. ອັນນີ້ເຈົ້າຢາກນານຈ່າຍກໍໄດ້ ແຕ່ວ່າເງິນນະເພີ່ມຂຶ້ນຕະຫຼອດບໍ? ແມ່ນ. ຖ້າສົມມຸດວ່າເຮົາຈ່າຍໄວເນາະ ເບິດໄວນີ້ກະ ມັນກະຊິຫຼຸດລົງບໍລາຄານີ້? ແມ່ນ ມັນກະຊິຖືກໃນເປົ້າໝາຍທີ່ເຮົາ ເພິ່ນກຳນົດໄວ້. ສູງສຸດເນາະ ສົມມຸດວ່າເຮົາບໍ່ໄປຈ່າຍນີ້ ກຳນົດໃນໃບທີ່ວ່າເຮົາຕົກລົງກັນເນາະ ສູງສຸດນີ້ປະມານຈັກເດືອນເພິ່ນຈັ່ງມາເອົາຄືນ ສົມມຸດເຮົາບໍ່ຈ່າຍເລີຍ? ກະປະມານເດືອນໜຶ່ງສອງເດືອນເພິ່ນກະມາເອົາ. ເພາະວ່າລົດມັນແພງເດ້ ເນາະ ຍັງບໍ່ທັນເຄິ່ງຊ້ຳຕິ. ໂດຍ. ລົດລາຄາຫຼັກແສນ ແຕ່ວ່າເຮົາຜ່ອນຕອນນີ້ຍັງບໍ່ຮອດເຄິ່ງຊ້ຳແມ່ນບໍ່? ໂດຍ. ແຕ່ຖືວ່າສູ້ໆເນາະ ເພາະວ່າເຮົາກະເອົາມາແລ້ວ ກະບໍ່ຕິໃຜເນາະ ເອົາມາແລ້ວກະຮັກກະແພງວ່າຊັ້ນຊະ. ໂດຍ. ແລະທີນີ້ຄັນວ່າເພິ່ນຢາກທັກຫານ້ອງເນາະ ຫຼືວ່າ FC ຂອງເອື້ອຍທີ່ເຫັນຄລິບນີ້ ແລະເພິ່ນຢາກໂອ້ລົມ ຢາກຄຸຍນຳປະມານນີ້ນະ ສາມາດຄຸຍໄດ້ທາງໃດນ້ອງຫຼ້າ? ທາງເຟສກໍໄດ້ ເຮົາກໍຫຼິ້ນວັອດແອັບຢູ່. ມີເຟສ ມີເບີວັອດແອັບ ລາຍມີບໍ່? ມີ. ໂຫຼດມາໄວ້ຢູ່ ແຕ່ບໍ່ໄດ້ໃຊ້. ແບບຕັ້ງລະບໍ່ລາຍ? ໂຫຼດມາກະ ຕັ້ງແລ້ວ. ໂອ້ ແຕ່ວ່າຍັງບໍ່ມີໃຜທັກມາເນາະ. ບໍ່. ໂດຍ ມີແຕ່ວ່າຖ້າວ່າເພິ່ນຢາກທັກມາ ເຈົ້າກະສະດວກແຈກທັງສາມເລີຍບໍ່? ເຟສກະໃຫ້ ລາຍກະໃຫ້ ເບີກະໃຫ້ບໍ່? ໂດຍ. ໂອເຄ ແລະເພິ່ນສາມາດໂທມາໄດ້ຊ່ວງໃດຊະ? ຕອນໃດກໍໄດ້ ເພາະວ່າເຮົາກໍວ່າງຕະຫຼອດ. ແບບກາງຄືນນີ້ເດຊະ ສູງສຸດນອນປະມານຈັກໂມງນ້ອງຫຼ້າ? ເຮົານອນກະ 9 ໂມງ 10 ໂມງກໍນອນແລ້ວ. ຄັນຊິຄຸຍກໍຕ້ອງຄຸຍແຕ່ເວັນກ່ອນຫັ້ນເນາະ ຫຼືວ່າຄັນມີຜູ້ບ່າວກໍຊິລົມແບບວ່າເດິກຂຶ້ນໄປອີກກໍໄດ້ບໍ່? ໂດຍ. ນ້ອງເພິ່ນມີເວລາຕະຫຼອດວ່າຊັ້ນຊະ ສາມາດທັກມາໄດ້ທັງກາງເວັນ ແລະ ກາງຄືນເນາະ ສະດວກຮັບຕະຫຼອດເນາະ. ໂດຍ. ລືມຖາມນ້ອງຫຼ້າ ກະແບບວ່າອ່ານ ຫຼືວ່າຂຽນພາສາໄທໄດ້ຢູ່ບໍ່? ໄດ້. ອໍ ສາມາດທັກແຊັດໄດ້ເນາະ. ໂດຍ. ຫຼືຄົນໃດທີ່ວ່າບໍ່ໝັ້ນໃຈວ່າແມ່ນນ້ອງແທ້ບໍ່ ເພິ່ນສາມາດໂທຫາແບບເຫັນໜ້າໄດ້ບໍ່? ໄດ້. ໂອເຄ ສະດວກສະບາຍເນາະ ມີຊ່ອງທາງຕິດຕໍ່ໃຫ້ຄົບ ແລ້ວກະນ້ອງເພິ່ນກະມີເວລາເກືອບວ່າ 24 ແຕ່ກະຍັງບໍ່ເຖິງຂັ້ນນັ້ນເນາະ. ໂດຍ. ແນວໃດກໍຝາກ FC ເອື້ອຍໄວ້ໃນອ້ອມອົກອ້ອມໃຈແດ່ເດີເນາະ ຄັນວ່າເພິ່ນທັກມາກະຕອບເພິ່ນແດ່ເນາະ. ໂດຍ. ກະມີແຕ່ປະມານນັ້ນແຫຼະ ເພາະວ່າທາງເອື້ອຍເອງກະເຂົ້າມາຕາງໜ້າທາງຜູ້ໃຫຍ່ເພິ່ນແດ່ ຢາກໃຫ້ມາຖາມເລື່ອງ ຊິວ່າໃນຊີວິດການເປັນຢູ່ຕອນນີ້ເນາະ ແລ້ວກະເລື່ອງລົດລາງ ສົ່ງແລ້ວບໍ່ ຫຼືວ່າແນວໃດຫັ້ນແຫຼະ. ແນວໃດກໍສູ້ໆເດີ. ໂດຍ. ເປັນກຳລັງແຮງໃຈໃຫ້ເນາະ ມື້ໜ້າມື້ໃນກໍຊິມາຢ້ຽມມາຢາມໃໝ່. ມື້ນີ້ກໍຄືວ່າແຫຼະ ຄ່ຳແລ້ວເນາະ ກໍຊິໄດ້ຂໍໂຕກັບບ້ານບັດ. ໂດຍ. ຄືຂໍອະນຸຍາດຖາມ ແບບກາງຄືນນີ້ງຽບເລີຍບໍ່ທາງໂຕນີ້? ແມ່ນ ງຽບ. ເພິ່ນເຂົາທ່ຽວທາງພຸ້ນເດ້ ທາງນີ້ດິນຊາຍ ແລ້ວບໍ່ຢາກທ່ຽວໄປໃດກາງຄືນ. ລົງທາງຈັດສັນ. ຄືໝູ່ບ້ານນີ້ ອັນທາງພຸ້ນນະຕິດກັນບໍ? ແມ່ນ. ແຕ່ຫວ່າງເຮືອນນ້ອງນີ້ມີປະມານຈັກຫຼັງເຮືອນ? ມີແຕ່ສອງຫຼັງສາມຫຼັງ. ກາງຄືນໄດ້ສະເຮັດງຽບຢູ່ບໍ? ງຽບ ຄືບໍ່ມີໃຜຢູ່. ອໍ ເຈົ້າໄດ້ສະປິດປະຕູງຽບຄືກັນ? ແມ່ນ ຢູ່ໃນເຮືອນທຸກເບິດນີ້ ຄືບໍ່ມີຄົນຢູ່. ເພາະວ່າມັນດຶກ ບໍ່ມີໃຜໄປໃສ. ແຕ່ກໍບໍ່ໄດ້ມີແບບວ່າເຫດການອີ່ຫຍັງຕ່າງໆເກີດຂຶ້ນບໍ? ບໍ່ ບໍ່ມີ. ສຽງກອກໆແກກໆບໍ່ມີເນາະ? ມີແຕ່ສຽງໝາກາງຄືນເຫົ່າ. ອໍ ບໍ່ມີ. ສຽງໝາເຫົ່າໝາຫອນນີ້. ເຮືອນນ້ອງກໍລ້ຽງໝາຢູ່ບໍ່ເລີຍ? ລ້ຽງ. ໂດຍໆ ກໍຄືວ່າແຫຼະ ກາງຄືນເນາະ ກໍຕ້ອງປອດໄພໄວ້ກ່ອນວ່າຊັ້ນຊະ ເພາະວ່າມັນຄ່ອນຂ້າງວ່າປ່ຽວເນາະ ບ່ອນທີ່ວ່ານ້ອງເພິ່ນຢູ່ ມີແຕ່ປ່າແຕ່ດົງແມ່ນບໍ່? ໂດຍ. ອອກໄປເພື່ອຊິຮອດທາງນີ້ກໍຮອດປະມານຈັກນາທີນ້ອງລະ? ຜູ້ເຈົ້າທ່ຽວຄູ່ມື້ຄູ່ມື້ນີ້ ບໍ່ດົນ. ໂອເຄ ສຳລັບຄລິບນີ້ທາງສາວພຽງກໍຈະໄດ້ຂໍໂຕຈົບໄວ້ກ່ອນເນາະ ມື້ໜ້າມື້ໃນລົມກັນໃໝ່ເນາະນ້ອງຫຼ້າເນາະ. ໂດຍ. ໂດຍ ສະບາຍດີ. ສະບາຍດີ. ຕອນນີ້ກໍສຳພາດນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ ບັນຍາກາດກໍຊິເປັນປະມານນີ້. ສະບາຍດີ ສະຫວັດດີ FC ອີກເທື່ອໜຶ່ງເດີເນາະ ມື້ນີ້ມາເປີດພາບຢູ່ເຮືອນຂອງນ້ອງ ນ້ອງອີ່ຫຍັງນະ ລືມຊື່ ທີ່ຈິງສຳພາດໄປເມື່ອກີ້ເນາະທຸກຄົນເອີຍ. ນ້ອງອຸໄທເນາະທຸກຄົນ ມື້ນີ້ກໍມາເປັນຄັ້ງແລກ ຫຼືວ່າຄັ້ງທຳອິດທີ່ວ່າມີໂອກາດເຂົ້າມາເຮືອນຊານບ້ານຊ່ອງເພິ່ນນີ້ແຫຼະ. ມື້ນີ້ທາງສາວປຽງກະຊິໄດ້ເຂົ້າໄປໂອ້ໄປລົມເລື່ອງລາວຕ່າງໆ ຫຼືວ່າທີ່ມາທີ່ໄປເນາະ ແລະກະມາໃນຕາງໜ້າ FC ກໍວ່າໄດ້ເນາະທຸກຄົນ ເພາະວ່າທາງເພິ່ນເອງກໍໄດ້ໃຫ້ທາງສາວປຽງເຂົ້າມາຫາ ເພື່ອຖາມໄຖ່ເລື່ອງລາວຕ່າງໆຫັ້ນແຫຼະທຸກຄົນເອີຍ. ໂດຍແນວໃດກໍຝາກກົດໄລກົດແຊ ກົດຕິດຕາມໃຫ້ສາວບຸນປຽງແດ່ເດີ ເພື່ອເປັນກຳລັງແຮງໃຈເນາະ ໃນການທຳຄລິບຕໍ່ໆໄປຫັ້ນແຫຼະ. ເຮືອນຊານ ຫຼືວ່າບ່ອນທີ່ນ້ອງເພິ່ນຢູ່ກໍຊິເປັນປະມານນີ້ທຸກຄົນເອີຍ. ເຮືອນບໍ່ຄ່ອຍຫຼາຍ ນ້ອງເພິ່ນວ່າປະມານສອງຫຼັງສາມຫຼັງ ແລ້ວກໍທາງອອກໄປນີ້ກໍຄ່ອນຂ້າງວ່າປ່ຽວເດ້. ກໍຊິຖ່າຍໃຫ້ເບິ່ງຄ່າວໆກ່ອນວ່າເປັນປະມານນີ້. ໂດຍມາຮອດນີ້ກໍຄືເປັນທາງອອກ ຫຼືວ່າທາງເຂົ້າບ້ານຂອງນ້ອງເພິ່ນທຸກຄົນ. ຕອນນີ້ທາງສາວບຸນປຽງກຳລັງເດີນທາງຊິອອກເມືອຈາກເຮືອນຂອງນ້ອງເພິ່ນເນາະ ແຕ່ວ່າທາງເຂົ້າມາ ຫຼືວ່າທາງອອກເປັນທາງດຽວກັນ ກໍຊິເປັນປະມານນີ້. ຖ້າວ່າມາກາງວຽງກາງເວັນເນາະ ກະມາໄດ້ທຸກຄົນ ຖ້າວ່າມາກາງຄືນກະເປັນຕາຢ້ານແດ່ຈັກໜ້ອຍ ເພາະວ່າທາງມັນຄ່ອນຂ້າງວ່າປ່ຽວເນາະ ຄົນບໍ່ຄ່ອຍທ່ຽວ. ໂດຍທາງສາວບຸນປຽງກໍຊິຖ່າຍທຳໃຫ້ເບິ່ງຄ່າວໆປະມານນີ້ເນາະ ສຳລັບ FC ຫຼືວ່າໜຸ່ມໆຄົນໃດຢາກເບິ່ງບັນຍາກາດເນາະ. ລົດໃຫຍ່ສາມາດເຂົ້າໄດ້ເນາະ ແຕ່ວ່າຄ່ອຍເຂົ້າເອົາ ເພາະວ່າເປັນທາງທຳອິດເຂົ້າມາເນາະ ຈະເປັນທາງດິນແດງ ແຕ່ວ່າກວ້າງຢູ່ ພໍຊິຮອດທາງແວ່ເຂົ້າເຮືອນນ້ອງເພິ່ນແທ້ໆ ແມ່ນເປັນທາງ ຫອມໆເນາະ ຕາມທີ່ວ່າສາວພຽງຖ່າຍໃຫ້ເບິ່ງມື້ກີ້. ໂດຍ ທາງເຮົາເອງກໍຊິໄດ້ເດີນທາງກັບບ້ານເລີຍບັດນີ້ເນາະ.